ປະເທດລາວແມ່ນປະເທດໜຶ່ງທີ່ມີຄວາມຫຼາກຫຼາຍດ້ານຊີວະນານາພັນ, ໂດຍສະເພາະແນວພັນເຂົ້າ ແລະ ປານ້ຳຈືດ. ຄວາມຫຼາກຫຼາຍດ້ານແນວພັນມີຄວາມສຳຄັນໃນການຄ້ຳປະກັນສະບຽງອາຫານ, ປັບປຸງໂພຊະນາການ ແລະ ສ້າງລາຍຮັບໃນຊົນນະບົດ. ຊາວກະສິກອນສ່ວນໃຫຍ່ໃນລາວສາມາດກຸ້ມຕົນເອງດ້ານແນວພັນໄດ້, ເຊິ່ງປະກອບດ້ວຍແນວພັນພື້ນເມືອງ ແລະ ແນວພັນປັບປຸງ. ຈຳນວນໜຶ່ງແມ່ນສາມາດຜະລິດແນວພັນຂາຍໄດ້. ໂຮງງານລະແມ່ນປູກຜັກລວມເນາະ ມີ 10 ປາຍຊະນິດ. ຫຼັກກໍລະແມ່ນ ໜຶ່ງແມ່ນຜັກກາດ, ສອງລະແມ່ນຫອມປ້ອມ, ຫອມບົວ, ຜັກບົ້ງເນາະ, ຜັກປັງ, ຜັກສະຫຼັດຫອມ, ສະຫຼັດສີ ຂ້າພະເຈົ້າໄດ້ປູກເຈົ້າ. ສຳລັບແນວພັນທີ່ພວກເຮົາປູກປັດຈຸບັນນີ້ ໂດຍລວມແລ້ວແມ່ນສ່ວນຫຼາຍແມ່ນພວກເຮົາສາມາດລະດົມສະມາຊິກເພື່ອຮັກສາແນວພັນພື້ນບ້ານ. ອັນຈຸດດີຂອງການທີ່ເຮົາຮັກສາເມັດພັນເອງນີ້ ຕົ້ນຕໍແມ່ນສາມາດທົນທານຕໍ່ດິນຟ້າອາກາດ ແລ້ວກໍສາມາດຕ້ານທານຕໍ່ພະຍາດບາງຢ່າງ ຍ້ອນວ່າມັນລຶ້ງເຄີຍແລ້ວ ເປັນພັນທ້ອງຖິ່ນແລ້ວ. ເຮົາເຮັດຫຍັງແດ່ຢູ່ສວນ? ນະປັດຈຸບັນນີ້ແມ່ນເຮົາຜະລິດເລື່ອງແນວພັນແດ່ ແລ້ວກໍສົ່ງໂຮງແຮມແດ່. ນະປັດຈຸບັນນີ້ເຮົາສົ່ງປະມານ 80 ປາຍສາຍພັນ ທີ່ເຮົາສົ່ງເຂົ້າໂຮງແຮມຮ້ານອາຫານ. ອໍ 80 ປາຍພຸ້ນຫວາ? ແມ່ນ. ແນວພັນເຮົາໄດ້ຂາຍດີຢູ່ຫວາ ແນວພັນ? ແນວພັນນີ້ດຽວນີ້ໄດ້ຂາຍດີເລີຍແຫຼະ. ສະໄໝກ່ອນເຮົາຂາຍ 20 ພັນ. ຈັກເມັດນະ? ປະມານ 300-400 ເມັດ. ຂາຍ 25 ພັນນີ້? ເປັນ 25 ພັນ. ຕໍ່ສອງ 300 ປາຍເມັດ. 300 ປາຍເມັດ. ອັນນີ້ພໍ່ແມ່ພັນ ຄັນວ່າໄປ. ແມ່ນ ອັນນີ້ເປັນພໍ່ແມ່ພັນ. ຊັ້ນການຜະລິດເມັດພັນນີ້ກໍເປັນທຸລະກິດທີ່ດີຕົວະຊັ້ນ? ທີ່ຈິງແລ້ວກໍເປັນທຸລະກິດທີ່ດີເນາະ ແຕ່ວ່າຕະຫຼາດເລື່ອງແນວພັນຂອງລາວເຮົານີ້ແມ່ນຫຼາຍຄົນຍັງບໍ່ຮູ້ວ່າຄົນລາວສາມາດຜະລິດແນວພັນໄວ້ໄດ້ໃຊ້ເອງໄດ້ແລ້ວ. ຫຼາຍຄົນຍັງນິຍົມເລື່ອງແນວພັນຈາກຕ່າງປະເທດຢູ່. ຄູ່ມື້ນີ້ນ້ອງມີບັນຫາເລື່ອງຂາຍບໍ່? ຄືສ່ວນຫຼາຍກໍແມ່ນທາງລູກຄ້າເຮົາທົ່ວໄປກໍແມ່ນຈາກອອນລາຍເນາະ ຄົນທີ່ມັກເລື່ອງການປູກຜັກ ເລື່ອງການຂາຍເມັດພັນ. ແຕ່ດຽວນີ້ກໍເລີ່ມມີລູກຄ້າອໍເດີເຂົ້າມາ ຄືເມັດພັນທີ່ເຮົາຜະລິດເອງ ດຽວນີ້ເຮົາກໍມີໂປຣໂມຊັນ ຄືຊື້ 10 ແຖມສອງໄປ ແລ້ວກໍຫຼຸດລາຄາໃຫ້ປະມານນັ້ນ. ສະຫະກອນບ້ານແຈ້ງນີ້ເຮົາຜະລິດຫຍັງເປັນຫຼັກ? ສ່ວນຫຼາຍແມ່ນຜະລິດແນວພັນເຂົ້າເປັນຫຼັກ ເຊິ່ງເຮົາຈະມີສາມ ສີ່ ຫາ ຫ້າແນວພັນເນາະ. ໂອ້ ມີຫຍັງແດ່ນະ? ມີໜຶ່ງ ແນວພັນເຂົ້າເຈົ້າຫອມມະລິ 105 ແລ້ວກະສອງມາເຂົ້າເຈົ້າດຳ ສາມ ເຂົ້າເຈົ້າແດງ. ໂຕນີ້ນີ້ ສະຫະກອນບ້ານແຈ້ງເຮົານີ້ແມ່ນສາມາດຜະລິດແນວພັນກຸ້ມຕົວເອງບໍ່ພໍ່ ຫຼືວ່າໄດ້ຊື້ມາຢູ່? ດຽວນີ້ສ່ວນຫຼາຍແມ່ນເຮົາແມ່ນກຸ້ມສະມາຊິກສະຫະກອນເຮົາທັງໝົດ ກຸ້ມ 100% ຍັງມີການສົ່ງຂາຍໃຫ້ສະມາຊິກທົ່ວໄປເດ້ ຊາວນາທົ່ວໄປ. ໂອ້ ຖືວ່ານອກຈາກວ່າກຸ້ມຕົວເອງແລ້ວ ຍັງສາມາດສົ່ງຂາຍໄດ້ອີກ. ໂດຍ. ປີໜຶ່ງນີ້ເຮົາສາມາດຜະລິດແນວພັນລວມກັນໄດ້ປະມານຈັກໂຕນ? ທັງຫ້າລາຍການນີ້ເຮົາສາມາດຜະລິດປີໜຶ່ງໄດ້ຢູ່ປະມານ 5 ໂຕນກວ່າ. 5 ໂຕນກວ່າເນາະ. ໂດຍ. ເປັນມູນຄ່າປະມານຈັກລ້ານ? ເປັນມູນຄ່າລະ ເຂົ້າເຈົ້າທຸກຊະນິດຖືວ່າໄດ້ໂຕນໜຶ່ງ 12 ລ້ານ, ເຂົ້າໜຽວໄດ້ໂຕນໜຶ່ງ 8 ລ້ານ. ລວມກັນ 5 ໂຕນກໍຊິຕົກຢູ່ປະມານ 50-60 ລ້ານເນາະ. ໂດຍ ປະມານນີ້. 60 ກວ່າລ້ານນີ້ແຫຼະເນາະ ສະເພາະປີໜຶ່ງ. ເຈົ້າ. ຂາຍແຕ່ແນວພັນ. ຈຸດເດັ່ນຂອງກຸ່ມເຮົານີ້ແມ່ນອີ່ຫຍັງທີ່ລູກຄ້າກັບມາຊື້ນຳຕະຫຼອດແທ້ໆ? ຈຸດເດັ່ນລະແມ່ນຖືວ່າກຸ່ມພວກເຮົານີ້ແມ່ນລ້ຽງໄກ່ລາດໂດຍສະເພາະ ໂດຍບໍ່ມີໄກ່ສາມສາຍພັນບໍ່ ຫຼືວ່າມີໄກ່ພັນອື່ນໆທີ່ມາເຈືອປົນເນາະ. ຖ້າລູກຄ້າໄດ້ມາຊື້ນຳກຸ່ມພວກເຮົາແລ້ວແມ່ນຖືວ່າເຂົາເຈົ້າກໍໝັ້ນໃຈ ແລ້ວກໍທ່ຽວມາຊື້. ແລ້ວແນວພັນໄກ່ເດ ເຮົາໄປຊື້ມາບ່ອນອື່ນບໍ່ ຫຼືວ່າເຮົາຜະລິດເອງໄດ້ເຮັດ? ແນວພັນໄກ່ນີ້ລະແມ່ນຖືວ່າໃນເບື້ອງຕົ້ນເລີ່ມລ້ຽງກໍແມ່ນຖືວ່າໄດ້ຊື້ມາຈາກບ່ອນອື່ນ ວ່າຊະ ພາຍຫຼັງມາເຖິງປັດຈຸບັນນີ້ລະແມ່ນຖືວ່າພວກເຮົາຂະຫຍາຍພັນເອງເນາະ. ເຮົາເລີຍ ສະແດງວ່າປັດຈຸບັນນີ້ເຮົາປະສົມພັນເອງເນາະ ໃນກຸ່ມ. ແມ່ນລະ ເຮົາປະສົມພັນເອງ. ເຮັດມາໄດ້ຈັກປີແລ້ວ? ພໍເຮັດມານີ້ໄດ້ 3 ປີແລ້ວ. 3 ປີແລ້ວເນາະ. 3 ປີ. ປີໜຶ່ງນີ້ສາມາດຜະລິດໄກ່ໄດ້ເທົ່າໃດກຸ່ມ? ຖ້າກຸ່ມ ຖ້າໄລ່ລວມແລ້ວ ທາງກຸ່ມພວກເຮົານີ້ຖືວ່າປີໜຶ່ງລວມກັນທັງໝົດປະມານໝື່ນກວ່າໂຕນີ້. ໝື່ນກວ່າໂຕເນາະ. ແມ່ນ. ຢ່າງໃດກໍຕາມ, ຊາວກະສິກອນເຮົາຈຳນວນຫຼວງຫຼາຍ ຍັງຕ້ອງໄດ້ຊື້ແນວພັນຈາກພາຍນອກ, ເຊິ່ງເປັນການເພີ່ມຕົ້ນທຶນການຜະລິດໃຫ້ສູງຂຶ້ນອີກ ແລະ ຕ້ອງເອື່ອຍອີງໃນການນຳເຂົ້າແນວພັນຈາກຕ່າງປະເທດ. ປີນີ້ປູກສາລີຫຼາຍປານໃດ? ປີນີ້ກໍບໍ່ໄດ້ປູກຫຼາຍ, ປູກພໍດີໃຊ້ແຫຼະ. ແລ້ວຖືກເນື້ອທີ່ເທົ່າໃດ? ຈັກເຮັກຕາ? ເນື້ອທີ່ຫັ້ນ ປະມານເທົ່າໃດ? 2 ເຮັກຕາ. ສະແດງວ່າສາລີ 1 ແກັດ 20 ໂລເນາະ. ໄດ້ເຮັກຕາໜຶ່ງ. ເຈົ້າ. ໂອ້ ແນວພັນທີ່ເຮົາໃຊ້ນີ້ມັນມີຊື່ວ່າແນວໃດ? ອັນ 508. ມາຈາກປະເທດໃດນີ້? ມາຈາກປະເທດໄທ. ປີນີ້ລາຄາແນວພັນສາລີນີ້ເທົ່າໃດ? ມັນຖືກແກັດໜຶ່ງ ທົ່າໃດໂຕນັ້ນ? ໂຕນັ້ນຈະຢູ່ 2 ລ້ານ 4. ແນວພັນສາລີປີນີ້ນີ້ຖືວ່າແພງບໍ່ ຫຼືຖືກ? ແພງກວ່າປີກາຍ. ປີກາຍນີ້ໂລເທົ່າໃດ? ປີກາຍຫັ້ນໂລ 80 ເພາະວ່າເຮົາຊື້ແກັດໜຶ່ງຫັ້ນຈະຕົກຢູ່ 8 ແສນ. ອໍ ຂຶ້ນຫຼາຍເນາະ. ຂຶ້ນຫຼາຍ. ຂຶ້ນມາ 60 ແລ້ວສາລີໂຕນີ້ນີ້ຄື 508 ເລີຍເນາະ ເຮົາປູກຈັ່ງຊີ້ແລ້ວປີທຳອິດນີ້ເຮົາເອົາແນວບໍ່ໄດ້ຫວາ? ເກັບເອົາໄປປູກປີໜ້າບໍ່ໄດ້? ອັນກໍໄດ້ຢູ່ ແຕ່ວ່າມັນບໍ່ຢາກດີ ແລະບໍ່ຢາກໄດ້ຄຸນນະພາບ ເພາະວ່າມັນເປັນໝາກນີ້ກໍເຍີະຢູ່ ແຕ່ວ່າບໍ່ມີແກ່ນຢູ່ໃນຫັ້ນຫຼາຍ. ໂອ້ ສະແດງວ່າຄັນເຮົາເອົາແນວພັນໄວ້ນີ້ ປູກປີໜ້ານີ້ກໍເປັນໝາກໃຫຍ່ຢູ່. ເຈົ້າ. ແຕ່ຫາກໝາກມັນຊິບໍ່ຫຼາຍແບບນີ້ເນາະ. ເຈົ້າ. ເປັນຫຍັງເຮົາຄືບໍ່ປູກແນວພັນພື້ນເມືອງ? ອັນແນວພັນພື້ນເມືອງນີ້ເຂົາເຈົ້າບໍ່ເອົາ. ຄັນເຮົາຊິປູກລ້ຽງໄກ່ລ້ຽງໝູມັນໄດ້ຢູ່ ແຕ່ວ່າຄັນເຮົາຊິຂາຍໃສ່ແມ່ຄ້າ ຫຼືວ່າຢູ່ເຕົາອົບນີ້ ເຂົາເຈົ້າບໍ່ເອົາ. ເຂົາເຈົ້າບໍ່ຮັບເລີຍເນາະ. ເຈົ້າ ແມ່ນແຫຼະ. ເຂົາຕ້ອງເປັນແນວພັນທີ່ແບບນີ້ບໍ່? ເຈົ້າ ແມ່ນແຫຼະ. ນ້ອງຢາກຖາມໜ້ອຍໜຶ່ງກ່ຽວກັບເລື່ອງສາລີເນາະ ຂອງເມືອງໜອງແຮດເຮົາ ວ່າ ນະ ປັດຈຸບັນນີ້ ເອົາປີນີ້ເນາະອ້າຍ ຄືປີ 2023 ນີ້ວ່າ ເຈົ້າ. ສວນສາລີຢູ່ໃນໜອງແຮດຂອງເຮົານີ້ມີເນື້ອທີ່ເທົ່າໃດ? ເນື້ອທີ່ໄຮ່ສາລີຢູ່ເມືອງໜອງແຮດນີ້ ຜ່ານມານີ້ຖືວ່າກໍເຮັດມາຫຼາຍຢູ່ເນາະ ແຕ່ວ່າຢູ່ໃນປີ 2023 ນີ້ ຖືວ່າທາງເມືອງນີ້ເອກະພາບກັນວ່າ 8,500 ເຮັກຕາ. ຈັ່ງຊັ້ນລະ ພໍໄລ່ເປັນກິໂລ ຫຼືເປັນຈຳນວນຕັນໄດ້ບໍ່ອ້າຍ ວ່າປີນີ້ນີ້ ແນວພັນຂອງເຮົາຖືກນຳໃຊ້ໃນເມືອງເຮົາມີຈຳນວນເທົ່າໃດ? ເຈົ້າ, ສຳລັບອັນແນວພັນສາລີນີ້ ເຮົາມາທຽບໃສ່ອັນພື້ນທີ່ ຫຼືວ່າເນື້ອທີ່ທຳການຜະລິດ 8,500 ເຮັກຕານີ້ ຈະຖືກຢູ່ 170,000 ກິໂລ. ແລ້ວແນວພັນຈຳນວນ 100 ກວ່າຕົ້ນນີ້ເນາະອ້າຍ. ເຈົ້າ. ເຮົາແມ່ນຜະລິດພາຍໃນບໍ່ ຫຼືວ່ານຳເຂົ້າມາຈາກໃສ? ສຳລັບເລື່ອງໂຕນີ້ແມ່ນ ອັນແນວພັນນີ້ຈະນຳເຂົ້າຢ່າງດຽວ. ພາຍໃນນີ້ຖືວ່າເຮົາຍັງບໍ່ມີອັນການຜະລິດໄດ້ສຳລັບແນວພັນສາລີ. ອໍ ຖ້າຄິດເປັນມູນຄ່າເນາະ 100 ກວ່າຕົ້ນນີ້ ມາບວກໃສ່ລາຄາຈຳນວນນີ້ ຖືວ່າຫຼາຍ ຫຼາຍ ຫຼາຍ ຫຼາຍຮ້ອຍລ້ານເນາະ. ເຈົ້າ. ຫຼາຍພັນລ້ານກີບຕໍ່ປີ. ເຈົ້າ. ທີ່ເຮົາໄດ້ນຳເຂົ້າ. ເຈົ້າ. ສຳລັບສາລີອັນນັ້ນ ລູກປະສົມອັນອາຫານສັດຫັ້ນເນາະ ປັດຈຸບັນນີ້ແມ່ນເຮົາຍັງໃຊ້ອັນນ່າ ພໍ່ແມ່ພັນທີ່ນຳເຂົ້າຈາກຕ່າງປະເທດ ເພື່ອຜະລິດເປັນລູກປະສົມຈຳໜ່າຍ. ປີໜຶ່ງເຮົາກໍຜະລິດໄດ້ຢູ່ປະມານ 10 ຕົ້ນ ເພື່ອສົ່ງເສີມຈຳໜ່າຍໃນສຳລັບຊາວກະສິກອນຫັ້ນເນາະ ທີ່ຕ້ອງການ ແລະ ຢາກຂໍໃຫ້ຊາວກະສິກອນມີຄວາມໝັ້ນໃຈຕໍ່ອັນຄຸນນະພາບມາດຕະຖານຂອງເມັດພັນສູນຂອງອັນສະຖາບັນ ກໍບັນດາສູນເຄືອຂ່າຍຂອງສະຖາບັນນີ້ ແລ້ວກໍຢາກຂໍໃຫ້ຊາວກະສິກອນຮ່ວມກັນເນາະ ມາລົນນະລົງການນຳໃຊ້ເມັດພັນຂອງພາຍໃນຂອງເຮົານີ້ໃຫ້ຫຼາຍຂຶ້ນ ເພື່ອຫຼຸດຜ່ອນການນຳເຂົ້າເມັດພັນນັ້ນ. ຈັ່ງຊັ້ນຢາກສອບຖາມພໍ່ກ່ຽວກັບເລື່ອງການປູກກະຫຼ່ຳຂອງບ້ານເຮົານີ້ ເພາະວ່າບ້ານເຮົານີ້ ສະຫະກອນເຮົານີ້ແມ່ນເດັ່ນເລື່ອງການປູກກະຫຼ່ຳເນາະ. ເຈົ້າ. ແລ້ວອັນ ໂອ້ ປູກກະຫຼ່ຳ 13 ເຮັກຕານີ້ໃຊ້ຈັກປ໋ອງພໍ່? ກະຫຼ່ຳຢູ່ສະຫະກອນເຮົານີ້ປູກໃນສະມາຊິກ 35 ຄົນນັ້ນ ກໍມັນມີເນື້ອທີ່ປະມານ 13 ເຮັກຕາກວ່າເນາະ. ປູກກະຫຼ່ຳ 13 ເຮັກຕານີ້ປະມານ 160 ປາຍປ໋ອງເນາະ 160 161 162 ປ໋ອງນະ. ຖ້າວ່າເປັນມູນຄ່ານີ້ຖືກປ໋ອງເທົ່າໃດໃນປີ 2023? ໃນປີນີ້ມັນລາຄາຂຶ້ນເນາະ ປີກາຍຫັ້ນຢູ່ລາຄາປ໋ອງໜຶ່ງ 570,000 ແຕ່ວ່າປີນີ້ມັນເປັນ 770,000 ເນາະ. ໂອ້ ແລ້ວຂຶ້ນຢູ່ປ໋ອງໜຶ່ງຂຶ້ນເປັນ 200,000 ໃນປີ 2023 ນີ້ນະ. ແລ້ວປີນີ້ປະມານຢູ່ 120 ປາຍນີ້ບໍ. ໂອ້ ຖືວ່າເພີ່ມຈາກປີກາຍນີ້ເຖິງວ່າ 40 ກວ່າລ້ານເລີຍພໍ່ເນາະ. ແມ່ນໆ ແມ່ນລະ. ໂອ້ໂຫ ຖືວ່າລາຄາແນວພັນນີ້ແພງຫຼາຍເນາະ. ແມ່ນ ລາຄາແນວພັນນີ້ແພງ. ອັນນີ້ສະເພາະກະຫຼ່ຳຢູ່ບ້ານເຮົາບ້ານດຽວ 120 ລ້ານເນາະ. ແມ່ນ ໆ ຄືບັດນີ້ຄືວ່າໄດ້ຍິນວ່າປູກຜັກກາດຂາວນຳເນາະພໍ່ເນາະ. ປູກຜັກກາດຂາວກໍປູກ. ໂຕນີ້ພໍກຳຂໍ້ມູນໄດ້ບໍ່ ບ້ານເຮົາຜະລິດຫຼາຍໜ້ອຍປານໃດ ໃຊ້ແນວພັນເທົ່າໃດ? ແນວພັນຜັກກາດຂາວນີ້ກໍເປືອງຫຼາຍ. ເຮົາໄດ້ປູກຖີ່ກວ່າອັນຜັກກະຫຼ່ຳເນາະ ປະມານ 200 ປາຍກວ່າປ໋ອງຕໍ່ປີພຸ້ນບໍ. ປ໋ອງເທົ່າໃດ? ສ່ວນປ໋ອງໃຫຍ່ມັນຖືກຢູ່ປະມານລ້ານກວ່າ ລ້ານສອງ ລ້ານສາມຕໍ່ປ໋ອງ. ປີກາຍນີ້ 700,000 800,000 ແລ້ວປີນີ້ນີ້ມັນຂຶ້ນສູງລາຄາມັນ. ໂອ້ 10 ເຮັກຕາກໍພໍດີ 100,000 ປະມານ 100 ກວ່າປ໋ອງ. ປະມານ 100 ປາຍກວ່າປ໋ອງ ກໍຖືກຢູ່ປະມານ 130 ລ້ານຄືກັນ. ປະມານນັ້ນແຫຼະ. ຄັນວ່າຢູ່ລາວເຮົານີ້ຜະລິດເອງນີ້ຖືວ່າ ໂອ້ ມັນກໍມີຈຸດດີຫຼາຍແນວເນາະ. ໜຶ່ງກໍລາຍຮັບເຂົ້າບ້ານເຮົາ ແລ້ວຢູ່ປະເທດເຮົານີ້ກໍຊິເພີ່ມຂຶ້ນເນາະ. ແລ້ວຊາວກະສິກອນນີ້ກໍຖືວ່າລາຍຮັບກໍຊິເພີ່ມຂຶ້ນ ເພາະວ່າມັນໄດ້ຫຼຸດຕົ້ນທຶນ ເຮົາຊື້ຢູ່ລາວເຮົາ ເພາະວ່າມັນໄດ້ຊື້ລາຄາຫຼຸດຜ່ອນເນາະ. ນີ້ເຮົາຊື້ຕ່າງປະເທດນີ້ ເຂົາເຈົ້າໄລ່ຄ່າລົດ ຄ່າຫຍັງ ຄ່າພາສອກພາສີມາຫຼາຍອັນຫຼາຍແນວ ແລ້ວກໍມັນແພງໂພດ. ແນວພັນທີ່ເຮົາຕ້ອງໄດ້ຊື້ເປັນປະຈຳນີ້ມີຫຍັງແດ່? ພໍເວົ້າໃຫ້ຟັງໄດ້ບໍ່? ຈັກສອງສາມຊະນິດ. ອັນເຮົາຊື້ປະຈຳນີ້ກໍຄືອັນ ຜັກບົ້ງ ຫອມບົ່ວ ກະຊື້ບາງຄັ້ງຄາວເນາະ ເພາະວ່າຈຳນວນໜຶ່ງເຮົາກໍຜະລິດໄດ້ ແຕ່ເຮົາຜະລິດບໍ່ພຽງພໍ ແລ້ວກະເປັນຫອມປ້ອມ ຜັກກາດຂາວບໍ ຜັກກາດຕີນໝີ ແມ່ນພວກເຮົາຜະລິດບໍ່ໄດ້ ແມ່ນເຮົາໄດ້ນຳເຂົ້າເບິດ. ຢູ່ໃນລາວເຮົານີ້ ຫອມບົ່ວນີ້ກໍຜະລິດໄດ້ເນາະ ມັນກໍສະໜອງຄວາມຕ້ອງການຂອງພວກເຮົາບໍ່ພຽງພໍ ໃນຊ່ວງທີ່ພວກເຮົາຕ້ອງການນີ້ກໍບາງຄັ້ງກໍມີ ບາງຄັ້ງກໍບໍ່ມີ ແລະ ອັນສອງນີ້ ແນວພັນຢູ່ໃນລາວນີ້ ຄືມັນບໍ່ໄດ້ຄັດເກດ ແນວພັນຂອງລາວນີ້ ສ່ວນຫຼາຍນີ້ເຮົາຈະມາໄຈ້ຍຸກໄຈ້ຫົວມັນອອກ ບາງຄັ້ງກະມີການເນົ່າ. ຄັນເຮົານຳເຂົ້າມາຈາກໄທນີ້ ຄືພັນລັບແລນີ້ ແມ່ນເຂົາເຈົ້າຄັດເກດ ລ້ວນແລ້ວຕັ້ງແຕ່ເຮົາເອົາມາປູກກະແມ່ນໄດ້ 100% ເລີຍ. ອໍ ເລື່ອງລາຄາເດແມ່? ລາຄານີ້ບາງຄັ້ງນີ້ ການນຳເຂົ້ານີ້ຢາກຖືກກວ່າແນວພັນຂອງລາວ. ອໍ ແມ່ນບໍ່? ເຈົ້າ ຄືແນວພັນຂອງໄທນີ້ ຄືຍົກຕົວຢ່າງກິໂລໜຶ່ງ 40 ພັນນີ້ ມາຮອດເຮົານີ້ ຖືວ່າມັນໄດ້ 100%. ບັດນີ້ແນວພັນເຮົາຊື້ຢູ່ລາວນີ້ 40 ພັນນີ້ ເຮົາມາໄຈ້ຫົວ ໄຈ້ເປັນເສັ້ນຫັ້ນອອກ ເຮົາກໍໄດ້ຕັ້ງແຕ່ 70%. ສູນເສຍຫຼາຍເນາະ. ເຈົ້າ. ແນວພັນຢູ່ບ້ານເຮົານີ້ແມ່ນເປັນປົກກະຕິບໍ່ແມ່? ຖ້າວ່າເຮົາຕ້ອງການຫຼາຍນີ້ ເຮົາສາມາດໄປຊື້ໄດ້ເລີຍບໍ່ເນາະ ຫຼືວ່າເປັນແນວໃດ? ເວົ້າໃຫ້ຟັງແດ່. ແນວພັນຢູ່ບ້ານເຮົານີ້ ມັນມີແບບບໍ່ປົກກະຕິ ບາງຄັ້ງຫັ້ນມີຫຼາຍ ຫຼາຍໂພດ ບາງຄັ້ງຫັ້ນບໍ່ມີ ຂາດຕະຫຼາດ. ການປົກປັກຮັກສາແນວພັນພື້ນເມືອງ ໄປຄຽງຄູ່ກັບການຜະລິດແນວພັນໃໝ່ຕາມຄວາມຕ້ອງການຂອງຕະຫຼາດ ແມ່ນມີຄວາມສຳຄັນເທົ່າທຽມກັນ ແລະ ສາມາດເຊື່ອມສານກັນໄດ້. ຢາກຖາມພໍ່ໜ້ອຍໜຶ່ງກ່ຽວກັບເລື່ອງແນວພັນເນາະ ເພາະວ່າໃນນາມທີ່ພໍ່ເປັນປະທານເຄືອຂ່າຍຊາວກະສິກອນລາວ ຊັ້ນແນວພັນເນາະ ໃນລາວ ຫຼືວ່າໃນເຄືອຂ່າຍຂອງເຮົາກໍໄດ້ເນາະ ພາບລວມນີ້ພໍ່ຄິດວ່າເປັນແນວໃດ? ຍັງຊາວສວນເຮົານີ້ຜະລິດໄດ້ກຸ້ມຕົວເອງບໍ່ເນາະ? ຕ້ອງນຳເຂົ້າຢູ່ບໍ່? ເຫດຜົນຍ້ອນຫຍັງຜະລິດດ້ວຍຕົວເອງບໍ່ໄດ້? ຢາກໃຫ້ພໍ່ເວົ້າໃຫ້ຟັງໜ້ອຍໜຶ່ງ. ໂອ້ ຄັນເວົ້າເລື່ອງແນວພັນກະ ຄັນເວົ້າແລ້ວລະເປັນຂໍ້ສຳຄັນທີ່ສຸດກ່ຽວກັບການຜະລິດເນາະ. ຄວາມຈິງແລ້ວ ການຜະລິດແນວພັນຢູ່ໃນເຄືອຂ່າຍຊາວກະສິກອນລາວ ກໍຄືຊາວນາລາວ ຊາວກະສິກອນລາວທົ່ວປະເທດນີ້ ຖືວ່າສ່ວນຫຼາຍຍັງໄດ້ນຳເຂົ້າ. ເຈົ້າ. ມີແຕ່ບາງກຸ່ມເທົ່ານັ້ນ ບາງບ້ານເທົ່ານັ້ນທີ່ສາມາດຜະລິດກຸ້ມຕົນເອງໄດ້ ເປັນບາງແນວ. ແລະ ເຫດຜົນຫຍັງທີ່ເຂົາຕ້ອງໄດ້ນຳເຂົ້າ? ກ່ອນຊິໄດ້ນຳເຂົ້ານະ ຕົ້ນຕໍລະ ອັນໜຶ່ງລະແມ່ນເຮົາບໍ່ສາມາດຜະລິດໄດ້ ເປັນຕົ້ນຄືຜັກກະຫຼ່ຳປີ ຜັກກາດຫໍ່ຂາວ ບໍ່ສາມາດເຮັດໄດ້. ຍັງເຮັດຜະລິດເອງບໍ່ໄດ້ເທື່ອ? ຜະລິດເອງບໍ່ໄດ້. ໂອ້ ແລ້ວພໍ່ຄິດວ່າເລື່ອງຄຸນນະພາບແນວພັນໃນລາວນີ້ເປັນແນວໃດ? ທັດທຽມກັບຕ່າງປະເທດເຂົາເຮັດ? ຄວາມຈິງແລ້ວ ເວົ້າເລື່ອງແນວພັນລາວນີ້ນະ ກະທຽບເທົ່າກັບຕ່າງປະເທດ ກັບອ້ອມຂ້າງເຮົານີ້ ທຽບເທົ່າໄດ້ຢູ່. ພໍ່ຄິດວ່າຖ້າວ່າຢາກໃຫ້ເຄືອຂ່າຍຊາວກະສິກອນລາວເຮົາ ຫຼືວ່າຊາວສວນຂອງລາວເຮົາ ຜະລິດແນວພັນແລ້ວກຸ້ມຕົວເອງໃນປະເທດໄດ້ ຕ້ອງເຮັດແນວໃດ? ກະແນວຄິດພໍ່ຄິດຢູ່ແລ້ວວ່າ ເພື່ອຢາກໃຫ້ແນວພັນພືດເຮົານີ້ພຽງພໍກັບຄວາມຕ້ອງການຂອງຊາວກະສິກອນພາຍໃນປະເທດລາວເຮົາເນາະ. ດັ່ງນັ້ນ ການສົ່ງເສີມນີ້ເປັນປັດໄຈສຳຄັນທີ່ສຸດ, ຕ້ອງໄດ້ສົ່ງເສີມບ່ອນທີ່ຫ່າງໄກກັບຕະຫຼາດ ແລະ ເປັນຕົ້ນ ບ້ານບໍ ຫຼື ສະຫະກອນບໍ ກຸ່ມການຜະລິດທີ່ອ້ອມຂ້າງນະຄອນຫຼວງບໍ ຫຼວງພະບາງບໍ ບ່ອນແຂກທີ່ຫຼາຍໆນີ້ນະ ເຮົາບໍ່ສາມາດສົ່ງເສີມໄດ້ ເນື່ອງຈາກວ່າໄກກັບຕະຫຼາດ ແລ້ວຕະຫຼາດນີ້ມັນມີການເໜັງຕີງ ແລ້ວຜະລິດເປັນກິນນີ້ມັນຈະອາຍຸສັ້ນກວ່າ ຜະລິດເຮັດແນວພັນນີ້ມັນໃຊ້ເວລາຍາວ ດົນເນາະ ດົນ. ດັ່ງນັ້ນຈຳເປັນຕ້ອງໄດ້ເລືອກເຟ້ນເອົາທີ່ບ່ອນຫ່າງໄກສອກຫຼີກ ເພື່ອໃຫ້ເຂົາເຈົ້າຜະລິດ ຊິສົ່ງມາກິນກັບມາຂາຍເປັນຜັກສົດບໍ່ໄດ້ ເນື່ອງຈາກມັນໄກ ມັນຊິເນົ່າເນາະ ໃຫ້ເຂົາເຈົ້າຜະລິດເປັນແນວພັນ ໄປຜະລິດບ່ອນໄກໆ ໄກໆ ຫ່າງໄກສອກຫຼີກ ໄກຕະຫຼາດ ແຕ່ວ່າເຮົາເອົາແນວພັນ ເອົາແນວພັນມາສົ່ງມາໃຫ້ພວກຢູ່ໃກ້ຕະຫຼາດເປັນຜູ້ປູກຂາຍ. ໃນຂະນະດຽວກັນ, ການຫຼຸດຜ່ອນການນຳເຂົ້າແນວພັນຈາກຕ່າງປະເທດນັ້ນ ຈະສຳເລັດໄດ້ ຖ້າບັນດາຈັດຕັ້ງຂອງກຸ່ມຊາວກະສິກອນ ແລະ ຫົວໜ່ວຍທຸລະກິດໃນທ້ອງຖິ່ນເຂັ້ມແຂງ. ພວກເຂົາມີຄວາມຕ້ອງການໃຫ້ພາກສ່ວນທີ່ກ່ຽວຂ້ອງຊ່ວຍ ໜຶ່ງ ສະໜອງຂໍ້ມູນຂ່າວສານການຕະຫຼາດ, ໂດຍສະເພາະຊະນິດແນວພັນທີ່ຕະຫຼາດຕ້ອງການ ແລະ ຂໍ້ມູນຕິດຕໍ່ຂອງລູກຄ້າທີ່ຕ້ອງການແນວພັນ. ສອງ ສະໜອງທຶນກູ້ຢືມທີ່ງ່າຍໃນການເຂົ້າເຖິງ ແລະ ດອກເບ້ຍຕ່ຳ. ສາມ ສະໜອງເຕັກນິກ, ເຕັກໂນໂລຈີໃນການຜະລິດ ແລະ ເກັບຮັກສາແນວພັນ ແລະ ສີ່ ສະໜອງນະໂຍບາຍອື່ນໆ ໃນການຫຼຸດຜ່ອນຕົ້ນທຶນການຜະລິດແນວພັນ ເພື່ອໃຫ້ສາມາດແຂ່ງຂັນກັບແນວພັນຈາກຕ່າງປະເທດໄດ້ ເຊັ່ນ ຫຼຸດຄ່າໄຟຟ້າ, ສ້າງ ຫຼື ປັບປຸງຊົນລະປະທານ, ຫຼຸດພາສີອາກອນ, ອຸປະກອນການຜະລິດກະສິກຳ ແລະ ເອື້ອອຳນວຍການຜະລິດອຸປະກອນການຜະລິດກະສິກຳພາຍໃນປະເທດ.